ໃຫ້ອອກມາຈາກນີ້ ເຈົ້າໄປຢູ່ໃສ? ໄປຫາປ້າ ປ້າວ່າ ເພິ່ນວ່າປ້າເຈົ້າຊິມາຮັບ. ຂ້ອຍກໍໄປ ເພິ່ນໄລ່ໜີກໍໄປ. ຄືພານ້ອງໄປພຸ້ນ ປ່າລັດ ລັດປ່າ ໄປລັດຮັບຢູ່ປ່າຢູ່ພຸ້ນ. ໄປລັດຫາປ້ານີ້ ປ້າໄປຮັບຢູ່ປ່າພຸ້ນ. ໄປຮັບຢູ່ປ່າ. ໂດຍ. ອ້າວ ເຈົ້າຄືວ່າອອກໄປປ່າ? ອອກໄປ ປ້າມາຮັບ. ຍ່າງລັດປ່າ ພານ້ອງລັດປ່າເລີຍ. ໂດຍ ຍ່າງລັດ ປ້າເອີ້ນວ່າຢູ່ໃສ? ປ້າເອີ້ນ ວ່າຢູ່ໃສ ຫຼານເອີຍ ຢູ່ໃສ? ຂ້ອຍ ເອົ້າ ບັດນີ້ຄືເຈົ້າຄືແບບ ຂ້ອຍຮ້ອງຕາມທາງ ແບບວ່າ ຮ້ອງລູກ ມີຜູ້ບອກເຈົ້າບໍ່ວ່າເພິ່ນໄລ່ຫຼານໜີ ຫຼືວ່າຫຼານໂທມາຫາເຈົ້າບໍ່? ຄົນຢູ່ບ້ານໂທຫາ. ຄົນຢູ່ບ້ານໂທຫາ. ໂດຍ ໂທບອກວ່າ ຫຼານເຈົ້າປົກໄປເດີ. ເຈົ້າໄປຮັບເອົາເດີ ຫຼານເຈົ້າເດີ ສອງຄົນ. ຂ້ອຍກໍແລ່ນໄປຮັບເອົາ ຢືມລົດເຂົາຢູ່ບ້ານ. ໄປກັບຫຼານກໍຢູ່ປ່າອີ່ຫຼີເນາະ? ໂດຍ. ຊ້ອນກັນລົດຮອດນາ 6 ໂມງ. ນາໄກ ເນາະ ພີ່ນ້ອງເອີຍ ປ້າ. ໂດຍ ພີ່ນ້ອງເນາະ ເປີດພາບມາມື້ນີ້ກະມາຮອດແລ້ວ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວບຸນເຜີຍ Channel ອີກແລ້ວ ມື້ນີ້ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ກະພາກັນເດີນທາງຂຶ້ນມາພີ້ແຫຼະ ພີ່ນ້ອງເນາະ ທາງບ້ານນ້ອງອາເບີຍ ພີ່ນ້ອງເອີຍເນາະ. ມື້ນີ້ກະຖືວ່າທາງບ່າວຈິດເພິ່ນເນາະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ. ໄດ້ຍິນທາງບ່າວຈິດວ່ານຳເງິນເນາະ ມາສົມທົບໃຫ້ວ່າຄອບຄົວນີ້ແຫຼະ ພີ່ນ້ອງເອີຍເນາະ. ເດ້ ເອົາ ສະບາຍດີເດີບ່າວຈິດ. ສະບາຍດີ ສະບາຍດີ. ແນວໃດ ມີຫຍັງມາໃຫ້ເພິ່ນມື້ນີ້? ມື້ນີ້ມີເງິນ 2 ລ້ານ. ໂອ້ 2 ລ້ານ ກັບທາງອ້າຍພອນຖືໄວ້. ໂອ້ ແນວໃດ ຄືສົມທົບແບບໃດນີ້ນະ? ຊຸມເລື່ອງນະ ຄິດວ່າຜູ້ຫຼັກຜູ້ໃຫຍ່ເພິ່ນວ່າຢາກມາໃຊ້ໜີ້ເນາະ. ໂອ້ ໃຊ້ໜີ້ແຫຼະ ແຕ່ວ່າໃນເມື່ອມັນປ່ຽນແລ້ວເນາະ ມັນປ່ຽນແຜນແລ້ວ ກໍເຫັນທາງອ້າຍພອນເພິ່ນບອກວ່າເລື່ອງດິນນີ້ແຫຼະ ເພິ່ນຢາກຂາຍ 15 ລ້ານ. ໂອ້ ເລື່ອງດິນບາດນີ້. ສ່ວນໃນເລື່ອງເຄື່ອງໃຊ້ເຄື່ອງສອຍກໍ ເອົ້າ ກໍອີກແບບໜຶ່ງເນາະ ແບບໜຶ່ງເນາະ ອີກແບບໜຶ່ງ ແຕ່ວ່າຫຼັກໆສິ່ງທີ່ຈຳເປັນນີ້ ເລື່ອງດິນນີ້ແຫຼະ. ຈາກທີ່ບ່າວຈິດໄດ້ຟັງເບິ່ງທາງທີມງານອ້າຍເພິ່ນວ່າ ພໍໄດ້ມີບ່ອນພັກບ່ອນເຊົາ. ເອົາ ບັດບ່ອນເຮືອນບ່ອນຊານລາວຢູ່ເດ້ຊະ? ອັນນີ້ເປັນຂອງປ້າ. ຂອງປ້າ ຂອງປ້າ. ໂອ້ ປ້າກັບລຸງ ປ້າກັບລຸງເນາະ ເພິ່ນໄປຮັບເອົາຫຼານ ປູ່ຍ່າເຂົາເຈົ້າໄລ່ໜີ ຊັ້ນບໍ່? ແຕ່ວ່າເຮືອນນີ້ເຮືອນຂອງປ້າກັບລຸງ. ແມ່ນ. ແຕ່ວ່າແຕ່ແລກລາວຢູ່ຕະກີ້ນະ ມັນແມ່ນຢູ່ນີ້ເນາະ ຢູ່ເຮືອນຍ່າ. ຍ່າແທ້ໆນີ້ແຫຼະ ໄລ່ໜີອອກມາ. ບໍ່ມີຫຍັງບາດນີ້ ດຽວຂຶ້ນໄປຖາມເພິ່ນເນາະ ບ່າວຈິດເນາະ ຕ້ອງຖາມເບິ່ງ ກຳພ້າກຳພອຍ ກຳພ້າກຳພອຍອີກ. ແມ່ນ ພໍ່ແມ່ຕາຍແລ້ວ ປູ່ຍ່າໄລ່ໜີ ຍ່າເນາະໄລ່ໜີ. ໄປໆ ຊະພີ່ນ້ອງເນາະ ດຽວເຮົາ ຂຶ້ນ ໄປຖາມມັນກ່ອນເດີເນາະ. ແມ່ນ ໆ ໂດຍ ເອົາ ສະບາຍດີເດີທາງນັ້ນເດີ. ສະບາຍດີເດີ ບ່າວຕ້າ ບ່າວສາລີ ພີ່ນ້ອງເອີຍ ມານຳກັນຫ້າຄົນ ມີທັງບ່າວແສນແດ່ ບ່າວຈິດເນາະ. ອໍ ຂໍອະນຸຍາດຂຶ້ນແດ່ເດີ. ມື້ນີ້ກໍຖືວ່າເປັນມື້ແລກພີ່ນ້ອງເນາະ ທີ່ໄດ້ມາທີມງານ. ປ້າ ຈຸໄພໜຶ້ງເຂົ້າຢູ່ນີ້ ຝົນຕົກມັນບໍ່ລຳບາກບໍ່ ຍາມຝົນຕົກນະ? ອໍ ຊານກໍລຸກມາແບບຄົງຊິຄ່ຳຄືນ ຄົງຊິໂລ່ງປ່ອງແທ້ອັນນີ້. ສະບາຍດີເດີ. ສະບາຍດີ. ເອົາແຫຼະເນາະ ເປັນຈັ່ງໃດ ຄືມີນ້ຳຫູນ້ຳຕາບາດນີ້? ຫູນ້ຳຕານັ້ນແຫຼະ ທຸກ ທຸກ ໂດຍ. ເປັນຈັ່ງໃດຄືວ່າທຸກ? ເຮືອນຊານນີ້ກໍບໍ່ໄດ້ແມ່ນຂອງເຈົ້າບໍ່ນີ້? ໂດຍ. ຄືໄດ້ຍິນຂ່າວວ່າແມ່ຍ່າຊັ້ນບໍ່? ໂດຍ. ບໍ່ໃຫ້ຢູ່ ບໍ່ໃຫ້ຢູ່. ບໍ່ໃຫ້ຢູ່ນຳ. ໂດຍ. ບໍ່ໃຫ້ຢູ່ ກໍພວກອັນນີ້ໄປ ປ້າໄປຮັບຢູ່ດົງຢູ່ປ່າ. ໄປຮັບຢູ່ດົງຢູ່ປ່າ ກໍຢືມລົດຄົນຢູ່ບ້ານນີ້ແຫຼະ ເຂົາໂທຫາວ່າ ຫຼານເຈົ້າປົກໄປເດີ ຕາມດົງຕາມປ່າ. ເອົາ ຂໍອະນຸຍາດຖາມຊື່ກ່ອນເນາະ ຊື່ແນວໃດເກາະ ເຈົ້ານະ? ຊື່ຂ້າວ. ຊື່ຂ້າວ. ໂດຍ. ນ້ອງເດ້ຊະ? ຊື່ລິນດາ. ອໍ ນ້ອງນິນດາ. ໂດຍ. ແລະກະນ້ອງ ກັນຍາ. ກັນຍາ. ໂດຍ. ເປັນລູກເຈົ້າບໍ່? ຫຼານ. ເປັນຫຼານ. ໂດຍ. ເຈົ້ານີ້ເປັນປ້າບໍ່? ໂດຍ. ຜູ້ຫຼານນີ້. ໂດຍ. ແລ້ວມາຢູ່ນຳເຈົ້າບາດນີ້? ໂດຍ. ບໍ່ມີບ່ອນຢູ່ ພໍ່ແມ່ຕາຍ ອ້າຍກໍຕາຍ. ຄືເຈົ້ານະເປັນເອື້ອຍຂອງແມ່ຂອງນ້ອງນີ້? ໂດຍ. ເອື້ອຍນ້ອງຜົວ. ນ້ອງຜົວ. ໂດຍ. ພໍ່ແມ່ຂອງນ້ອງເພິ່ນນີ້ເສຍເບິດແລ້ວ. ໂດຍ. ແລ້ວໄປຢູ່ນຳຍ່າບາດນີ້? ໄປຢູ່ນຳຍ່າ. ນຳຍ່ານຳປູ່. ຕາຍ ພໍ່ກໍບໍ່ໃຫ້ຢູ່. ບ້ານເພິ່ນ ເພິ່ນຢູ່ບ້ານໃດນະ? ຍ່ານະ? ແມ່ນ. ບ້ານປົງ. ອໍ ປາກເຊ. ແລ້ວໄລ່ບໍ່ໃຫ້ຢູ່ ໄລ່ມາຢູ່ພີ້. ໂດຍ. ຄິດຫຼານຊ່ຳລູກກໍໄປຮັບເອົາ. ບໍ່ມີບ່ອນຢູ່. ທາງເອື້ອຍໄປຮັບເອົາບາດນີ້? ໂດຍ ປ້າໄປຮັບເອົາ. ມາແຕ່ດົນແລ້ວບໍ່? ຮັບມາແຕ່ດົນແລ້ວ? ມາກໍ 2 ອາທິດ. ຫາກໍໄດ້ 2 ອາທິດນີ້? ໂດຍ. ອໍ ຍັງສົດຮ້ອນໆຢູ່ເລີຍພີ່ນ້ອງເອີຍເນາະ. ອັນນີ້ກໍເປັນເຮືອນຂອງເຈົ້າລະບາດນີ້? ໂດຍ. ຢູ່ນຳກັນຈັກຄົນກໍ? ລູກຂ້ອຍສີ່ຄົນ. ສີ່ຄົນ? ໂດຍ. ລູກລາວສີ່ຄົນພີ່ນ້ອງເອີຍເນາະ. ເຮືອນຊານບ້ານຊ່ອງລາວກໍພຸ້ນເນາະ ຜ້າກະຈົງຜ້າກະຈາດຂາດເບິດ ເຄື່ອງໃຊ້ກໍມີເທົ່ານີ້ເນາະ. ໂດຍ. ປ້າກໍບໍ່ມີແດ່? ບໍ່ມີ. ບໍ່ມີຄືກັນ. ໂດຍ. ລູກຫຼານບັດ ບໍ່ມີບ່ອນຢູ່ ແຄບ ມຸງອັນນັ້ນແພບັດ. ມຸງຜ້າບັດຢູ່. ໂດຍ. ເນາະ ລູກຫຼານບັດແຮ່ງມາ ບໍ່ມີພໍ່ມີແມ່ ບໍ່ມີບ່ອນຢູ່ ບໍ່ມີບ່ອນຢູ່ ລູກຫຼານກໍຖືກປູ່ຖືກຍ່າໄລ່ໜີ. ໂດຍ. ນອນຢູ່ນາກໍນອນບໍ່ໄດ້ມີມຸງ ບໍ່ມີຜ້າຫົ່ມ. ຄືຕອນນີ້ກໍທັງນ້ອງໆເພິ່ນນີ້ກໍໄປນອນນານຳກັນບໍ່ ຄືນອນຢູ່ເຮືອນນີ້? ຕອນນັ້ນອາທິດໜຶ່ງນອນຢູ່ນາ ບໍ່ມີບ່ອນນອນກໍກັບມາບ້ານ ກັບມາເຮືອນ ນອນຢູ່ເຮືອນ. ໂດຍ. ແບ່ງກັນນອນ ກໍປະບໍ່ໄດ້ຫຼານ ປະບໍ່ໄດ້ເນາະ. ໂດຍ ມານອນນຳ ປ້າກໍຍັງກຳລັງຊິກ່ຽວເຂົ້າ ລູກກໍຍັງນ້ອຍ. ພ້ອມແລ້ວບໍ່? ກ່ຽວເຂົ້າໃກ້ຊິແລ້ວແລ້ວບໍ່? ຍັງ 10 ປາຍໄຮ່. ປະແຕ່ລູກ ລູກອາຍຸ 7 ປີ 8 ປີ. ເຂົ້າໂຮງຮຽນຢູ່ບໍ່ນ້ອງລະ? ຮະ? ບໍ່ ບໍ່ໄດ້ເຂົ້າຊ້ຳ. ໂດຍ. ແບບຄືພໍ່ແມ່ເຈົ້າເສຍແລ້ວ ເພິ່ນໄລ່ເລີຍບໍ່? ເພິ່ນຮ້າຍເລີຍບໍ່? ໂດຍ. ບໍ່ໃຫ້ຢູ່ນຳ. ໂດຍ. ແບບຜູ້ຍິງສອງຄົນເລີຍພີ່ນ້ອງເນາະ. ທີແລກນະເພິ່ນກໍເມືອຢູ່ພຸ້ນບໍ່? ໂດຍ. ຕອນພໍ່ລາວບໍ່ໄດ້ຕາຍກໍໄປຢູ່ພຸ້ນ ພໍ່ຕາຍ. ມີແຕ່ຍ່າ ຍ່າລ້ຽງບໍ່ໄດ້. ຄືນະ ແມ່ນີ້ເສຍກ່ອນບໍ່? ໂດຍ. ຍັງແຕ່ພໍ່ບັດນີ້ ບັດນີ້ພໍ່ເສຍແລ້ວ ຍ່າບໍ່ໃຫ້ຢູ່ນຳເລີຍ. ໂດຍ. ແນວນັ້ນພີ່ນ້ອງເນາະ ເລື່ອງລາວແລ້ວກໍບໍ່ມີບ່ອນໄປບ່ອນອັນນັ້ນແຫຼະ ຄືປ້າໄປຮັບເອົາມາຢູ່ນຳ. ໂດຍ. ຄອບຄົວເຮືອນຊານແລ້ວກໍປະມານນີ້ແຫຼະພີ່ນ້ອງເອີຍເນາະ. ບໍ່ມີຫຍັງເລີຍ ບໍ່ມີຫຍັງ ແປນໂຈ່ງໂປ່ງ. ໂດຍ. ນອນກໍມັນກໍ ເວົ້າງ່າຍໆກໍເບິ່ງໄດ້ໜຶ່ງກໍຢາກວ່າເຮືອນຮ້າງພຸ້ນເດ້ເນາະ. ໂດຍ ເຮືອນຮ້າງ ເພາະວ່າລາວກໍຢູ່ນາ ບັດນີ້ບັດລູກຫຼານ ຢູ່ນາກໍບໍ່ມີຫຍັງ. ມຸງກະຕູບຜ້າບັດເອົາ. ໂດຍ. ບາບແຕ່ເດັກນ້ອຍນີ້ແຫຼະພີ່ນ້ອງເນາະ ນ້ອງໆເພິ່ນນີ້ແຫຼະບໍ່ຈັກຫຍັງເລີຍ. ໂດຍ. ປູ່ຍ່າແບບຄຶດໆແນວໃດເນາະ. ຈັກ ປູ່ຍ່າກໍມີຫຼານມີລູກ ເຂົ້າກິນກໍອຶດ ບໍ່ມີຮອດນາປູ່ຍ່າ. ບໍ່ມີປູ່ຍ່າຫັ້ນໃດ. ໂດຍ. ເພິ່ນກໍບໍ່ມີກັນບໍ່? ບໍ່ມີ ເຮັດນາເຂົ້າ. ຄືທາງແມ່ປ້າຂອງເພິ່ນນີ້ ແບບວ່າ ຄິດຄ້ອຍເນາະ. ໂດຍ. ຄິດຄ້ອຍບາບລູກບາບຫຼານ. ໂດຍ. ພໍ່ແມ່ກໍບໍ່ມີ. ຫຼານກໍສ່ຳກັນກັບ ສ່ຳກັບລູກນະ ວ່າແລ້ວກໍເນາະ. ໂດຍ. ແພງທຸກ ພໍ່ແມ່ກໍບໍ່ມີ. ອ້າຍກໍຜູກຄໍຕາຍ. ໃຜ ອ້າຍໃຜ? ອ້າຍນີ້ແຫຼະ. ອ້າຍຂອງນ້ອງນີ້? ໂດຍ. ຍັງ ອ້າຍຍັງໄຄແນ່. ອ້າຍອາຍຸ 15 ປີ. 15 ປີ. ໂດຍ. ຜູກຄໍຕົວເອງຕາຍ. ໂດຍ. ຕາຍຢູ່ໃສ ຢູ່ພຸ້ນບໍ່ ຄືຢູ່ໃສ? ຢູ່ເມືອງຊົນ. ຢູ່ເມືອງຊົນ. ໂດຍ. ໄປຢູ່ກັບປ້າ. ປ້າວ່າຊິຊື້ໃຫ້ລົດ ໃຫ້ໄປຢູ່ນຳກັນຫຼານ. ໄປຢູ່ກະປ້າບໍ່ໃຫ້ຊື້ ບໍ່ໄດ້ຊື້ລົດ ກໍເສຍໃຈ ກໍຜູກຄໍຕາຍ. ຄືປ້ານະໃຫ້ໄປຢູ່ນຳ ນີ້ຊິຊື້ລົດໃຫ້. ໂດຍ. ບາດນີ້ໄປຢູ່ນຳແລ້ວ ມັນຫຍັງແລ້ວລະ ຍັງບໍ່ຊື້ໃຫ້. ໂດຍ. ແລ້ວຄິດເສຍໃຈ. ຄິດເສຍໃຈ ຜູກຄໍຕາຍ. ຜູກຄໍຕາຍເລີຍ. ໂດຍ. ອ້າຍຍັງກໍໄຄແນ່ ອ້າຍຫາກິນຫາຢາກ ອັນນີ້ອ້າຍກໍຕາຍປະ ເນາະ. ອັນນີ້ບໍ່ມີໃຜພີ່ນ້ອງເອີຍ ອາໄສໄຟເພິ່ງມີແຕ່ປ້ານີ້ແຫຼະ. ປ້າກໍທຸກ ໄຟຟ້າກໍບໍ່ມີ. ປ້າກໍບໍ່ມີຄືກັນບາດນີ້ເນາະ. ບໍ່ມີໄຟຟ້າ ບໍ່ມີນ້ຳ. ໄຟຟ້າກໍບໍ່ມີ. ບໍ່ມີ. ບໍ່ມີໄຟຟ້າ. ນີ້ແຫຼະພີ່ນ້ອງເອີຍ ບໍ່ມີຫຍັງເລີຍເນາະ. ໂດຍ. ໃຊ້ອັນນ່າ ຫຼອກໄຟນີ້ເນາະ. ໂດຍ. ຫຼອກໄຟນີ້ກໍເປັນທາງເຂົາວ່າພອນບໍ່? ໂດຍ. ໂອ້ ສັງກະສີນີ້ໄປຮັບຈ້າງຂຸດອັນນັ້ນ ຫົວ. ຫຶ? ສັງກະສີມຸງນີ້ໄປຮັບຈ້າງ. ໄປຮັບຈ້າງ. ປ້ານີ້ແຫຼະໄປຂຸດຫົວຢູ່ບ້ານ ໃຫ້ສັງກະສີເກົ່າ. ໂອ້ ໂດຍ ໂດຍ. ແລ້ວບັດນີ້ນະ ຄືທາງເຈົ້ານະ ບໍ່ໄດ້ອອກໄປນາ ຢູ່ນຳຫຼານຊີ້ ຢູ່ເຮືອນ? ໂດຍ ປະລູກນ້ອຍ. ທ່ຽວໄປທ່ຽວມາແຫຼະເນາະ. ໂດຍ. ໄກເຕີບບໍ່ ຢູ່ນາເຈົ້ານະ? ໄກ 18 ຫຼັກ. 18 ຫຼັກພຸ້ນ. ໂດຍ. ໄປຮອດນີ້ມາຍ່າງເກືອບຄ່ຳພຸ້ນເດ້ເນາະ. ໂດຍ. ຫອບໄປຫອບມາ ຄິດຫຼານແດ່. ຢູ່ຜູ້ດຽວ ຢູ່ສອງຄົນ ຢ້ານຄົນຂ້າຄົນປຸ້ນ. ແຕ່ກີ້ນະເພິ່ນນະໄປຢູ່ໃສ ຢູ່ປາກເຊແມ່ນບໍ່? ຢູ່ໃສເຈົ້າວ່ານະ? ບ້ານປູ່ບ້ານຍ່າເພິ່ນນະ? ບໍ່ ນີ້ຢູ່ບ້ານປົງນີ້. ຢູ່ບ້ານປົງ. ໂດຍ. ຢູ່ບ້ານປົງນີ້. ໂດຍ. ພໍ່ລາວນີ້ ແມ່ພໍ່ຢູ່ບ້ານປົງ. ເພິ່ນເອົາໄປບໍ່ແລ້ວກໍໄປຢູ່ນຳຜົວ. ໂດຍ. ໄປຢູ່ນຳຜົວ. ເນາະ ພີ່ນ້ອງເອີຍເນາະ ບໍ່ມີໝ່ອງໄປໝ່ອງນັ້ນພຸ້ນນະເນາະ ວ່າເປັນເຂດຂອງທາງບ່າວພອນເນາະ ເພິ່ນເຂົ້າມາເນາະ. ໂດຍ. ບ່າວພອນ ບ່າວຫຼ້າ. ໂດຍ. ກະດົນນານແຫຼະພີ່ນ້ອງເນາະ ທີ່ວ່າບໍ່ໄດ້ຂຶ້ນມາທາງນີ້ ມາແຕ່ຫາທາງນ້ອງອາເບີຍ ຈັກຢູ່ບໍ່? ໂດຍ. ຮູ້ກັນບໍ່? ຮູ້. ອາເບີຍກັບບ່າວແກ້ວຫັ້ນເດ້. ໂດຍ. ເພິ່ນເຮັດເຮືອນໃຫ້ນະ. ໂດຍ. ປ້າກໍ ເອື້ອຍກໍໄປເບິ່ງຄືກັນ. ໄປເບິ່ງບໍ່? ໂດຍ. ກໍບໍ່ໄດ້ໄກນະນີ້ເນາະ ຢູ່ບ່ອນນີ້ແຫຼະ. ບໍ່. ແຖວນີ້ແຫຼະພີ່ນ້ອງເອີຍ. ໄດ້ໄຕໃຫ້ ມັນບໍ່ມີເງິນຄຳທຸກ ກໍບໍ່ໄດ້. ຜູ້ນີ້ຈັກປີກໍຜູ້ນີ້? 7 ປີ. ນ້ອງກັນຍາບໍ່ ວ່າກີ້ນີ້? ໂດຍ. ແຕ່ລະຄົນຍັງບໍ່ໄດ້ເຂົ້າໂຮງຮຽນໄດ້ບໍ່? ໂດຍ. ພໍ່ແມ່ເສຍນີ້ ນ້ອງເພິ່ນໃຫຍ່ເຕີບແລ້ວບໍ່? ຍັງນ້ອຍ. ຍັງນ້ອຍຢູ່ຜູ້ນີ້. ໂດຍ. ຍັງບໍ່ຮູ້ຊ້ຳເນາະ. ໂອ້ ກໍບໍ່ຈື່. ບໍ່ຈື່ເນາະ. ໂດຍ. ໂອ້ ແມ່ ພໍ່ ຈັກປີແລ້ວ ແມ່ເພິ່ນເສຍໄປ? 2 ປີປາຍ. 2 ປີ. ໂດຍ. ບັດພໍ່ນີ້ໄດ້ຫາກະເສຍນີ້ບໍ່ ຄື ຫາກະເສຍນີ້. ຫາກະເສຍນີ້. ໂດຍ. ຫາກະເສຍ 2 ເດືອນ. ຫາກະເສຍ 2 ເດືອນ. ໂດຍ. ຫຼັງຈາກພໍ່ເສຍໄປແລ້ວປຶບປັບແລ້ວ ແມ່ຍ່າກໍຄື ແບກກະເປົາໃຜກະເປົາມັນ. ມີແຕ່ກະເປົາຂາດ ຄິດຫຼານຈົນນ້ຳຕາຍ້ອຍຕາມທາງ. ກະເປົານີ້? ໂດຍ. ເປົາໃຜກະເປົາມັນ ແລ້ວກໍໄປ ມື້ເພິ່ນໃຫ້ອອກມາຈາກນີ້ ເຈົ້າໄປຢູ່ໃສ? ໄປຫາປ້າ ປ້າວ່າ ເພິ່ນວ່າປ້າເຈົ້າຊິມາຮັບ. ຂ້ອຍກໍໄປ ເພິ່ນໄລ່ໜີກໍໄປ. ຄື ພານ້ອງໄປພຸ້ນ ປ່າລັດ ລັດ ໄປລັດປ່າ ຮັບຢູ່ປ່າຢູ່ພຸ້ນ. ໄປລັດຫາປ້ານີ້? ປ້າໄປຮັບຢູ່ປ່າພຸ້ນ. ໄປຮັບຢູ່ປ່າ? ໂດຍ. ອ້າວ ເຈົ້າຄືວ່າອອກໄປປ່າ? ອອກໄປ ປ້າມາຮັບ. ຍ່າງລັດປ່າ ພານ້ອງລັດປ່າເລີຍ. ໂດຍ. ຍ່າງໄລ່ໜີ. ປ້າເອີ້ນວ່າຢູ່ໃສ? ປ້າເອີ້ນ ວ່າຢູ່ໃສຫຼານເອີຍ ຢູ່ໃສ? ຂ້ອຍ ອ້າວ ບັດນີ້ຄືເຈົ້າຄືແບບ ຂ້ອຍຮ້ອງຕາມທາງ. ແບບວ່າ ຮ້ອງລູກ ມີຜູ້ບອກເຈົ້າບໍ່ວ່າເພິ່ນໄລ່ຫຼານໜີ ຫຼືວ່າຫຼານໂທມາຫາເຈົ້າບໍ່? ຄົນຢູ່ບ້ານໂທຫາ. ຄົນຢູ່ບ້ານໂທຫາ. ໂດຍ ໂທບອກວ່າ ອໍ ຫຼານເຈົ້າປົກໄປເດີ. ເຈົ້າໄປຫາເອົາເດີ ຫຼານເຈົ້າເດີ ສອງຄົນ. ຂ້ອຍກໍແລ່ນໄປຫາເອົາ ຢືມລົດເຂົາຢູ່ບ້ານ. ໄປກັບຫຼານກໍຢູ່ປ່າອີ່ຫຼີເຫລອ? ໂດຍ. ຊ້ອນກັນລົດຮອດນາ 6 ໂມງ. ນາໄກ ເນາະ ພີ່ນ້ອງເອີຍ. ປ້າ ຍ່າງໄປຈັກໂມງເທົ່າໃດ? ເຈົ້າໄປກາງເວັນນີ້ບໍ່? ໂມງ 5 ໂມງ. 5 ໂມງແລງນີ້. ໂດຍ. ຄ່ຳບໍ່ເຈົ້າໄປຮອດ? ຄ່ຳ ຮອດນາ ຄ່ຳເລີຍ. ໂດຍ. ເອົາແຕ່ພີ່ນ້ອງເອີຍເນາະ ຖືວ່າແບບບໍ່ຄິດວ່າເປັນລູກເປັນຫຼານເດ້ ຜູ້ຍ່າກັນເນາະ. ໂດຍ. ແບບບໍ່ເຫັນພໍ່ໄລ່ໜີເລີຍ. ເພິ່ນບໍ່ໄດ້ມີຫຍັງແບບໃຫ້ຕິດໂຕຕິດຫຍັງມາບໍ່? ຈັກແບບວ່າ ຂອງພໍ່ຂອງແພຈັ່ງຊີ້ຊັ້ນ ບໍ່ໄດ້ມີບໍ່? ບໍ່ ກໍບໍ່ໃຫ້. ມີແຕ່ສົ່ງຄິງໆ ບໍ່ແລ້ວກໍເອົາມາກໍມີແຕ່ເສື້ອຄາຄິງ ສົ້ງຄາຄິງ. ໂດຍ. ມາແຕ່ໂຕບໍ່ມີຫຍັງເລີຍ. ໂດຍ. ມີແຕ່ວ່າສູ້ໃໝ່ພີ່ນ້ອງເນາະ ອາໄສແບບວ່າພໍ່ແມ່ກໍຊ່ຳປ້ານີ້ແຫຼະບາດນີ້. ໂດຍ. ຄອບຄົວປ້າກໍບໍ່ມີຊ້ຳບາດນີ້ເນາະ. ບໍ່ມີ ຂາດເຂີນຄືກັນ. ໂດຍ. ມາຢູ່ນຳກັນບາດນີ້ພີ່ນ້ອງເອີຍເນາະ ສົງສານທັງນ້ອງໆ ທັງປ້າເພິ່ນນຳຢູ່. ວ່າຫຼານກໍບໍ່ຊ່ຳຫຼານ ຊ່ຳລູກພຸ້ນແຫຼະພີ່ນ້ອງເອີຍ. ໂດຍ. ລູກອີກພຸ້ນແຫຼະ. ຕອນນີ້ຄືທັງລູກໆ ທັງຜົວຢູ່ນາ? ໂດຍ ຢູ່ນາ. ຢູ່ນາກ່ຽວເຂົ້າກ່ຽວນ້ຳຫັ້ນແຫຼະເນາະ. ໂດຍ. ປ້າກໍຢາກອອກໄປຊິກ່ຽວເຂົ້າ ລູກກໍຍັງນ້ອຍ ກໍປະຫຼານບໍ່ໄດ້. ພີ່ນ້ອງເອີຍເນາະ ເຮືອນຊານມັນກໍໄດ້ ມັນກໍສຽວຢູ່ແລ້ວນະເນາະ ຖ້າວ່ານອນຢູ່ສອງຄົນນີ້ເນາະ. ໂດຍ. ຢ້ານເດ້ພີ່ນ້ອງເອີຍ ກາງຄ່ຳກາງຄືນ. ໂດຍ. ຈັກໃຜຊິມາປຸ້ນມາຈີ້ຈັກທີ່ໃດ ມັນແບບກຶ່ງເປິງຢູ່ຫັ້ນນະ ແປນເບິດ ຝາເພິ່ນກໍຊິລົງແລ້ວນີ້ເນາະ. ລົງແລ້ວ ມັນລົງແລ້ວ ຂາດນະ 10 ປາຍປີ ທາງນີ້ກໍກຶ່ງເປິງຢູ່ຫັ້ນນະພີ່ນ້ອງເອີຍ. ຍາມຟ້າຍາມຝົນ ຈັກວ່າຮົ່ວ ຈັກວ່ານັ້ນບໍ່ຈັກ ຮົ່ວເລີຍບໍ່? ໂດຍ. ເບົາຫຼ້າ ວານນີ້ກໍຢູ່ນີ້ແລ້ວ ເຫັນຢູ່ນີ້ແລ້ວ ຢືນກົງບໍ່ໄດ້ນັ່ງ ຝົນຕົກໝົດ ຮົ່ວໝົດ. ວານນີ້ບໍ່? ໂດຍ. ເບົາຫຼ້າມາວານນີ້. ໂດຍ. ຝົນຕົກ ຝົນຕົກຈົນແຫ້ງ. ວ່າແລ້ວພາເຂົ້າເບິດເດ້ແຖວເນາະ. ໂດຍ. ບ່ອນນີ້ມັນຮົ່ວຊ້ຳນະພີ່ນ້ອງ ບ່ອນເອົາໄວ້ເຄື່ອງຢູ່ຄົວກິນເພິ່ນນີ້ນະນີ້. ຄືແບບວ່າແລ້ວເຂົ້າແລ້ວນ້ຳແລ້ວພາກັນເຂົ້າມາບໍ່? ໂດຍ. ບໍ່ແລ້ວກະນີ້ແຫຼະພີ່ນ້ອງເນາະ ເລື່ອງລາວຂອງ ມີຫຍັງນອນຢູ່ ມື້ນີ້ກະມານຳບ່າວຈິດເພິ່ນນັ້ນແຫຼະພີ່ນ້ອງເນາະ. ຖືວ່າມື້ນີ້ກະທາງບ່າວເຜີຍບໍ່ໄດ້ກ່ຽວເຂົ້າ ຖືວ່າທາງບ່າວຈິດເພິ່ນນະມາເອົາເງິນມາມອບໃຫ້ເນາະ. ໂດຍ. ມາມອບໃຫ້ແບບວ່າສົມທົບຊື້ອີ່ຫຍັງເກາະ? ດິນ. ຊື້ດິນເນາະ. ໂດຍ. ບໍ່ມີດິນບ່ອນຢູ່. ດິນຢູ່ໃສເກາະດິນ? ດິນຢູ່ບ້ານນີ້ແຫຼະ. ຢູ່ໃນບ້ານນີ້ບໍ່? ໂດຍ. ປ້າກໍບໍ່ມີດິນ ມີແຕ່ດິນເຂົາ ອັນນີ້ກໍຊື້ຍັງຕິດໜີ້ເຂົາ. ອັນດິນເຈົ້າຢູ່ນີ້ໃດ໋? ໂດຍ. ຍັງຕິດໜີ້ ບໍ່ມີເງິນຊື້ ຊື້ອັນນັ້ນເສຍ. ບາດນີ້ນະ ຜູ້ເພິ່ນຊິຂາຍຊື້ໃຫ້ນ້ອງເພິ່ນນີ້ເທົ່າໃດນະດິນນະ? ເຂົາວ່າ 15 ລ້ານ. 15 ລ້ານ. ໂດຍ. ບາດນີ້ບ່າວຈິດເພິ່ນມາວ່າແຈ້ງວ່າສົມທົບເທົ່າໃດບາດນີ້ ເພິ່ນມາໃຫ້ມື້ນີ້ນະ? ຈັກ ບໍ່ໄດ້ຖາມເຂົາ. ບໍ່ໄດ້ຖາມເພິ່ນບໍ່? ເຈົ້າຂອງດິນເຂົາ ເຈົ້າຂອງດິນວ່າ 15 ລ້ານ. ເອົາ ຈັ່ງໃດກໍຂໍໃຫ້ເພິ່ນ ທາງນ້ອງເພິ່ນໄດ້ດິນມີບ່ອນຢູ່ບ່ອນເຊົາເນາະ. ໂດຍ. ຖ້າຢູ່ໃກ້ໆປ້າຍັງໄຄຢູ່ເນາະ. ໂດຍ. ໃກ້ນີ້ແຫຼະ. ຢູ່ແຖວນີ້ບໍ່? ໂດຍ. ພວກອັນນີ້ກະເອື້ອຍນ້ອງຄືກັນ ບໍ່ມີດິນຢູ່. ອັນນີ້ຄັນມີດິນກໍເຂົາເລີກໄປເຮືອນອັນນີ້. ເຮືອນໃສ? ນີ້ເຮືອນ ອັນນີ້ຢູ່ດິນເຂົາຄືກັນ. ເຮືອນຫຼັງນີ້ບໍ່? ຂໍຢູ່ຊື່ໆ. ຂໍຢູ່ຊື່ໆນັ້ນນະ? ໂດຍ. ບໍ່ມີດິນບ່ອນຢູ່. ບໍ່ມີເງິນຊິຊື້. ເອື້ອຍນ້ອງຄືກັນ. ເອື້ອຍນ້ອງຄືກັນນັ້ນກະ. ໂດຍ. ເອົາ ພີ່ນ້ອງເນາະ ກໍຖືວ່າໃຫ້ທາງນ້ອງເພິ່ນໄດ້ດິນຢູ່ໄວໆເນາະ. ໂດຍ. ຫຼາຍທ່ານກໍສົມທົບກັນເຂົ້າມາພີ່ນ້ອງເນາະ ສົງສານທາງນ້ອງເພິ່ນ ຢາກມີທີ່ພັກທີ່ເຊົາເນາະ ທາງນ້ອງລິນດາ ແລ້ວກໍນ້ອງກັນຍາເນາະ. ໂດຍ. ພໍ່ແມ່ກໍບໍ່ມີ ເປັນເດັກກຳພ້າກຳພ້ອຍເນາະ. ໂດຍ. ບັດຢູ່ນຳປູ່ນຳຍ່າກໍປະຖິ້ມມາ ໄລ່ໜີມາ ໂດຍ ຢູ່ອາໄສເພິ່ງນຳຜູ້ປ້ານີ້ແຫຼະ. ໂດຍ. ເປັນແມ່ເປັນພໍ່ເນາະ. ໂດຍ. ຫາກວ່າຜູ້ໃຫຍ່ທ່ານໃດພີ່ນ້ອງເນາະ ສົງສານທາງນ້ອງເພິ່ນ ທາງບ່າວເຜີຍຍິນດີເປັນສະພານບຸນພີ່ນ້ອງເນາະ. ໂອເຄພີ່ນ້ອງເນາະ ກໍຄືຊິປະມານນີ້ ເລື່ອງລາວເພິ່ນກໍໄດ້ພີ່ນ້ອງເອີຍ ເພາະວ່າມື້ນີ້ກໍບ່າວຈິດເພິ່ນຮັບໜ້າທີ່ເປັນສະພານບຸນເນາະ ເອົາເງິນມາມອບໃຫ້ສົມທົບກັບທາງເຂົາບ່າວພອນ ບ່າວຫຼ້າເນາະ ຕຽມຊິຊື້ດິນໃຫ້ກັບນ້ອງໆເພິ່ນນີ້ແຫຼະພີ່ນ້ອງເອີຍ. ດີໃຈບໍ່ຫຼານເນາະ ຊິໄດ້ດິນແລ້ວເນາະ? ດີໃຈເນາະ. ໃຫ້ພໍໄວໆພີ່ນ້ອງເອີຍ. ກໍບໍ່ໄດ້ໄປຖາມທາງບ່າວພອນເພິ່ນວ່າຊິພໍໄດ້ບໍ່ພີ່ນ້ອງ ແຕ່ວ່າດິນນະ 15 ລ້ານເນາະ. ໂດຍ. 15 ລ້ານພີ່ນ້ອງເອີຍ ຈັກຊິກວ້າງຈັກຊິຮອມສ່ຳໃດໄດ້ 15 ລ້ານເນາະ. ກະພໍຢູ່ເນາະ. ກໍບໍ່ຮູ້ຈັກ. ໂດຍ ໂດຍ. ມື້ນີ້ກໍບໍ່ໄດ້ຊື້ຫຍັງມາຝາກມາຕ້ອນທາງນ້ອງໆເພິ່ນພີ່ນ້ອງເນາະ ມີແຕ່ຊິເອົາເງິນໃຫ້ນ້ອງເພິ່ນໄວ້ຊື້ນ້ຳຊື້ໃນກິນເນາະ. ນ້ອງ. ໂດຍ ຂອບໃຈເດີ. ໂດຍ. ໃຫ້ລວຍເດີ ສາທຸ. ໄວ້ຊື້ກິນເນາະ ຊື້ຂະໜົມມາຝາກພີ່ນ້ອງ ບໍ່ໄດ້ແວ່ຮ້ານຊ້ຳພີ່ນ້ອງເນາະ. ໂດຍ ໂອເຄ ສຳລັບຄລິບນີ້ກໍຂໍໃຫ້ທາງເພິ່ນຢູ່ດີມີແຮງເດີພີ່ນ້ອງເດີເນາະ ໃຫ້ໄດ້ດິນໄວໆເດີນ້ອງເດີ. ໂດຍ. ໂດຍ ສະບາຍດີເດີເນາະ. ສະບາຍດີ. ໂດຍ ເອົາ ສູ້ໆເດີເນາະ. ໂດຍ. ໂດຍ ນີ້ແຫຼະ ປະມານນີ້ພີ່ນ້ອງເນາະ ວ່າເພິ່ນກໍຄ່ຳແລ້ວເນາະ ຊິໄດ້ຂໍໂຕກັບແລ້ວເດີພີ່ນ້ອງເອີຍ. ບໍ່ມີຫຍັງອີ່ຫຼີໄດ໋ ເຮືອນລາວກໍໄດ້ນະ ໝອນຂາດສີ່ຫ້າໜ່ວຍກໍເສື່ອ ມາຂັງຜາແຕ່ບ່ອນນີ້ເນາະ ບ່ອນນອນນີ້. ໄປຊະພີ່ນ້ອງເອີຍ. ນ້ຳໃນໄດ້ໄປຕັກມາໃສຊັ້ນ? ຢູ່ສ້າງ. ຢູ່ສ້າງບໍ່? ໂດຍ ຢູ່ສ້າງ. ນ້ຳໃຊ້ນ້ຳກິນຕ່າງຫາກເນາະ. ນ້ຳກິນບໍ່ມີ. ເອົານ້ຳກິນ ກິນນ້ຳໃສຊະ? ບ່າວນ້ອຍມາໃຫ້ໝົດແລ້ວ ຕຸກນ້ອຍ. ນ້ຳກິນບໍ່ມີຊ້ຳບັດນີ້. ບໍ່ມີ. ພີ່ນ້ອງເອີຍ ບໍ່ໄດ້ຊື້ນ້ຳຊື້ໃນມາຊ້ຳເນາະ. ໄປເພນ. ໂອ້ ຕ້ອງຊື້ນ້ຳໄດ້ເນາະ. ໄປຊະພີ່ນ້ອງເອີຍ ຊານລາວກໍຄົງຊິຫັກຈ້ຳເຫັດຈົນອອກແລ້ວນະ. ໂອເຄເດີພີ່ນ້ອງເດີ ຝາກຕິດຕາມ ກົດໄລກົດແຊ ເປັນກຳລັງໃຈທາງບ່າວເຜີຍນີ້ເດີເນາະ. ເອົາ ຄລິບນີ້ກະບໍ່ເວົ້າຫຼາຍຢ່າຫ່າງເນາະພີ່ນ້ອງເນາະ. ຂອບຄຸນ ຂອບຄຸນ FC ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມເປັນກຳລັງໃຈທາງບ່າວເຜີຍແຕ່ຕົ້ນຈົນຈົບ ແລ້ວກໍບໍ່ກົດຂ້າມໂຄສະນາບ່າວເຜີຍໄປເນາະ. ສຳລັບຄລິບນີ້ລາພີ່ລານ້ອງໄປຊະກ່ອນແລ້ວ. ສະບາຍດີ ສະບາຍດີເດີພີ່ນ້ອງເດີ.